ຊິເປັນພາບມຸມສູງເດີພີ່ນ້ອງ. ປ້າ ສະບາຍເນາະ ຖຽງນາເນາະ. ຢູ່ຜູ້ດຽວຕິ? ຈັກຕອກເຮັດຫຍັງນີ້ນະ? ແອງຊີວະ ຈັກຕອກແອງຊີວະ ແອງເກິກ. ເຂົາເຈົ້າກຳລັງຈັກຕອກລ້ອມຮົ້ວພີ່ນ້ອງ. ໂອ້ ເບິ່ງສະພາບ ເບິ່ງພີ່ນ້ອງ ວ່າສະພາບຊິໃຫ້ເບິ່ງວິວນະ ຖືວ່າໄດ້ວິວຂະໜາດພີ່ນ້ອງເອີຍ. ມີທົ່ງໄຮ່ທົ່ງນາ ເປັນນາ ເປັນນາຄັນໄດອີກພີ່ນ້ອງ. ບ່ອນນີ້ກໍຖືວ່າຊິເປັນບ່ອນທີ່ວ່າເຂົາເຈົ້າເຮັດຮີດ ເມື່ອເວລາກ່ອນເຂົາຈະດຳນາ ເຂົາເຈົ້າກໍຊິໄດ້ຂ້າໄກ່ພີ່ນ້ອງ. ຂ້າໄກ່ມາກໍຊິໄດ້ເຮັດຄັນເຮັດຊວຍ ເອົາລະໄຮ່ໄກ່ໂຕມາວາງໄວ້ບ່ອນນີ້ພີ່ນ້ອງ. ວາງບ່ອນນີ້ກໍຊິໄດ້ລົມເຈົ້າໄຮ່ເຈົ້າສວນ ລົມຜີລົມ ຕາມຄວາມເຊື່ອເຂົາເຈົ້າຫັ້ນແຫຼະພີ່ນ້ອງ ວ່າໃຫ້ເບິ່ງແຍງເຂົ້າເບິ່ງແຍງນ້ຳໃຫ້ເຂົ້ານີ້ງາມດີເນາະ ບໍ່ໃຫ້ມີພະຍາດ ໃຫ້ໄດ້ຮັບຜົນລະປູກຫຼາຍໆຫັ້ນແຫຼະພີ່ນ້ອງ ຕາມຄຳເວົ້າເຂົາເຈົ້າເນາະ ຕາມຄວາມເຊື່ອເຂົາເຈົ້າ ຊິເປັນບ່ອນຜີໄຮ່ຜີສວນເຂົາເຈົ້າ. 50 ເປົານີ້ກຸ້ມກິນບໍ່? ກຸ້ມ. ຈັກຄົນຄອບຄົວເຈົ້າ? ຫ້າ. ຫ້າຄົນ. ໂອ້ ມີລູກສາວຈັກຄົນ? ຄົນເອົາຜົວແລ້ວ. ເອົາຜົວຢູ່ໃສ? ຄົນອື່ນໄປໄທ. ໂອ້ ຜົວຢູ່ໄທພຸ້ນຕິ? ໂອ້ ໄດ້ຈ່າຍເງິນບາດ ໂອ້ເນາະ. ຜົວຢູ່ໄທ ເວົ້າຄ່າດອກຄ່າດອງກັນຮຽບຮ້ອຍແລ້ວຕິ? ດີ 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 ເອົາຢູ່ໃສກໍດີ ຄະແນນຕາຮັກຕາແພງກັນເນາະ ບໍ່ວ່າເປັນຄົນລາວຄົນໄທກໍດີພີ່ນ້ອງເອີຍ. ສະບາຍດີ ສະຫວັດດີພີ່ນ້ອງ. ຖືວ່າຄລິບນີ້ບ່າວສຸພາບກໍຊິພາມາເລາະທົ່ງໄຮ່ທົ່ງນາຄືເກົ່າເນາະ ພາມາປ່ຽນບັນຍາກາດຊົມທຳມະຊາດງາມໆພີ່ນ້ອງ ພາມາຫຼິ້ນນາຄັນໄດພີ່ນ້ອງ ພາພີ່ພານ້ອງມາເບິ່ງນາຄັນໄດຂອງຊາວດອຍໃນຊົນນະບົດຂອງພວກເຮົາພີ່ນ້ອງເອີຍ. ບ່າວສຸພາບຊິພາເລາະຊົມບັນຍາກາດພີ່ນ້ອງ. ເບິ່ງບ່າວສຸພາບຊິພາເລາະໄປທາງນັ້ນພີ່ນ້ອງ ບາງທີຊິມີເຈົ້າຂອງຖຽງໄຮ່ຖຽງນາເຂົາເຈົ້າຢູ່ຫັ້ນ ແລ້ວກໍຊິໄດ້ໂອ້ໄດ້ລົມເຂົາເຈົ້າພີ່ນ້ອງເອີຍ. ໂອ້ ມາເບິ່ງເຂົາເຈົ້າກໍສູ້ຊົນສົມຄວນພີ່ນ້ອງເອີຍ ປັບສັນພູມາເຮັດນາພີ່ນ້ອງ. ຍາມນີ້ກໍຖືວ່າຝົນຕົກມາພີ່ນ້ອງ ເມື່ອຄືນນີ້ຝົນຕົກມາແລ້ວກໍຖືວ່າເປັນຝົນຕົກຄັ້ງແລກຂອງຮອບປີພີ່ນ້ອງ. ອາກາດກໍຢາກມືດໆຄຶ້ມໆແດ່ໜ້ອຍໜຶ່ງແຫຼະພີ່ນ້ອງ ຈັກໜ້ອຍຝົນກໍຊິຕົກລົງມາອີກແລ້ວ ເບິ່ງສະພາບນີ້ພີ່ນ້ອງເອີຍ. ໂອ້ ເຂົາເຈົ້າຢູ່ຫັ້ນແທ້ພີ່ນ້ອງ ຈັ່ງໃດບ່າວສຸພາບຊິພາໄປໂອ້ລົມເຂົາເຈົ້າພີ່ນ້ອງເອີຍ. ອັນນີ້ຊິເປັນສະພາບ ໂອ້ ນາຄັນໄດເຂົາເຈົ້າເດີພີ່ນ້ອງ ເບິ່ງນຳ ໂອ້ ສອນໃຫ້ເບິ່ງຮອດຍາມດຳນາເດີພີ່ນ້ອງ ຊິພາພີ່ພານ້ອງມາດຳນາຊ່ອຍເຂົາເຈົ້າ ມາເບິ່ງສະພາບການດຳນາຂອງຊາວດອຍເຮົາ ເບິ່ງຊິແຕກຕ່າງ ຫຼືວ່າຊິຄືກັບເຂດລຸ່ມເຮົາບໍ່ພີ່ນ້ອງ. ອັນນີ້ຊິເປັນໜອງປາເຂົາເຈົ້າພີ່ນ້ອງ ປາກະໜອງນ້ອຍໆ ປະມານ 4 ຄູນ 4 ນີ້ແຫຼະພີ່ນ້ອງ. ເອົາວ່າຕາມສະພາບຂອງໜ້າດິນນະພີ່ນ້ອງເອີຍ. ນາໄຮ່ນ້ອຍນີ້ເຂົາເຈົ້າຊິບໍ່ໄດ້ລົດໄຖ ໄຖເດ້ພີ່ນ້ອງ ເຂົາເຈົ້າຊິອາໄສຈົກເອົາພີ່ນ້ອງ ຈົກຂຸດເນາະ. ຫຼັງຈາກຈົກຂຸດແລ້ວເຂົາເຈົ້າກໍຊິເອົາກ້າທີ່ເຂົາຫວ່ານແລ້ວຫັ້ນມາດຳນະພີ່ນ້ອງ. ເຂົາເຈົ້າຊິບໍ່ໄດ້ໃຊ້ລົດ ເພາະວ່າມັນເປັນໄຮ່ນ້ອຍນະ ລົດໄຖນາຊິເຂົ້າບໍ່ໄດ້. ເບິ່ງຄວາມກວ້າງກໍຊິປະມານແມັດ 50 ນີ້ແຫຼະພີ່ນ້ອງ ປະມານແມັດ 50 ຫຼື 2 ແມັດ. ນາໄຮ່ໃຫຍ່ແດ່ ເຂົາເຈົ້າກໍຊິເອົາລົດໄຖໄຖເນາະ. ໂອ້ ຝົນຕົກມາກໍເລີ່ມມີນ້ຳມີໃນມາແລ້ວ. ເບິ່ງເຂົາເຈົ້າສູ້ຊົນພໍສົມຄວນພີ່ນ້ອງເອີຍ ກ່ອນເຂົາເຈົ້າຊິໄດ້ນາແຕ່ລະໄຮ່ນີ້ ເພາະວ່າເປັນໝາກຫີນຫຼາຍເນາະ ເວລາເຂົາເຈົ້າຂຸດມາຊິເກັບໝາກຫີນກອງໄວ້ແບບນີ້ແຫຼະພີ່ນ້ອງ ເອົາກອງໄວ້ເປັນບ່ອນແບບນີ້ເພື່ອບໍ່ໃຫ້ການດຳນາພົບຄວາມຫຍຸ້ງຍາກ. ບ່ອນນີ້ຊິເປັນບ່ອນທີ່ວ່າເຂົາເຈົ້າເຮັດຮີດພີ່ນ້ອງ ເປັນບ່ອນຜີໄຮ່ຜີນາພີ່ນ້ອງ. ເບິ່ງບ່າວສຸພາບເຫັນເຈົ້າຂອງນາເຂົາຢູ່ພຸ້ນ ໄປໂອ້ໄປລົມເຂົາເຈົ້າເບິ່ງໜຶ່ງພີ່ນ້ອງເອີຍ ຕາມສະໄຕບ່າວສຸພາບນະພີ່ນ້ອງ. ອັນນີ້ແຫຼະວິຖີຊີວິດຊາວດອຍພີ່ນ້ອງເອີຍ. ໂອ້ ເຈົ້າຢູ່ແທ້. ສະບາຍດີ ຫຍັງຊິວະ ຮະ ເຮັດຫຍັງຢູ່? ປ້າ ສະບາຍເນາະ ຖຽງນາເນາະ. ຢູ່ຜູ້ດຽວຕິ? ຈັກຕອກເຮັດຫຍັງນີ້ນະ? ແອງຊິວະ ຈັກຕອກແອງຊິວະ ແອງເກິກ. ເຂົາເຈົ້າກຳລັງຈັກຕອກລ້ອມຮົ້ວພີ່ນ້ອງ. ໂອ້ ເບິ່ງສະພາບ ເບິ່ງພີ່ນ້ອງ ວ່າສະພາບຊິໃຫ້ເບິ່ງວິວນະ ຖືວ່າໄດ້ວິວຂະໜາດພີ່ນ້ອງເອີຍ. ມີທົ່ງໄຮ່ທົ່ງນາ ເປັນນາ ເປັນນາຄັນໄດອີກພີ່ນ້ອງ. ນີ້ ເລາະອ້ອມແອ້ມນາເຂົາເຈົ້າພີ່ນ້ອງ ພາຊົມບັນຍາກາດທຳມະຊາດງາມໆ. ໂອ້ ເບິ່ງເຂົາເຈົ້າລ້ຽງເປັດລ້ຽງໄກ່ຢູ່ທົ່ງໄຮ່ທົ່ງນາ ອອນຊອນພີ່ນ້ອງເອີຍ. ມາຢູ່ແບບນີ້ກໍຊຸ່ມອົກຊຸ່ມໃຈດີ ບໍ່ຄືຢູ່ບ້ານ ຢູ່ບ້ານວຸ່ນວາຍ ອາກາດກໍຮ້ອນເດ້. ມາຢູ່ໄຮ່ຢູ່ນາແບບນີ້ກະຖືວ່າສະບາຍອົກສະບາຍໃຈ. ເບິ່ງຂໍຣີວິວຖຽງນາແດ່ເດີ. ອັນນີ້ກໍຊິເປັນເລົ້າເຂົ້າເຂົາເຈົ້າພີ່ນ້ອງ ສ່ວນນີ້ຊິເປັນເລົ້າເຂົ້າ ພາພີ່ນ້ອງຣີວິວຖຽງນາເຂົາເຈົ້າກ່ອນ. ເລົ້າເຂົ້ານີ້ກະຊິປະມານນີ້ພີ່ນ້ອງເອີຍ. ເລົ້າເຂົ້າເຂົາເຈົ້າຊິບໍ່ເຮັດໃຫຍ່ ສ່ວນຫຼາຍຄືບ່າວສຸພາບເຄີຍອະທິບາຍໃນຄລິບຫຼາຍໆຄລິບຫັ້ນແຫຼະພີ່ນ້ອງ ເຂົາເຈົ້າຊິເຮັດພໍເປັນຮີດເປັນຄອງຊື່ໆພີ່ນ້ອງເອີຍ. ເອົາໄວ້ປະມານເປົາໜຶ່ງສອງເປົາ ເພາະວ່າຮີດລະໄມເຮົານີ້ຢາກຫຍຸ້ງຢາກຍາກແດ່ໜ້ອຍໜຶ່ງພີ່ນ້ອງເອີຍ. ກ່ອນຊິໄດ້ຮີດໄດ້ອັນນັ້ນມາກະ ໂອ້ຍ ກ່ອນຊິໄດ້ເອົາເຂົ້າມາຊີ້ກໍບໍ່ແມ່ນຂອງງ່າຍ ໄດ້ເສຍໄກ່ເສຍໝູພຸ້ນແຫຼະພີ່ນ້ອງ. ປັດຈຸບັນນີ້ກໍເຮັດພໍເປັນຮີດເປັນຄອງ ເຂົ້າແທ້ຈິງເຂົາເຈົ້າກໍຊິໄວ້ໃນເຮືອນເນາະ ແບກໄປຊີ້ກໍຊິໄດ້ງ່າຍ. ລົກໄກ່ ລົກໄກ່ນີ້ເຂົາເຈົ້າກໍຊິໄດ້ເຮັດຊູໄປກອງລ່າງຖຽງພີ່ນ້ອງ ເພື່ອໜຶ່ງມາກໍປະຢັດພື້ນທີ່ແດ່ ສອງມາກໍປະຢັດຫຍ້າ ຫຼືວ່າປະຢັດສັງກະສີ ເພື່ອໄປມຸງແຍກເອົາຕ່າງຫາກເນາະ ອາໄສສັງກະສີຈາກພື້ນຖຽງໄຮ່ ຫຼືວ່າຖຽງນານີ້ເນາະ ອາໄສຮ່ວມກັນເລີຍພີ່ນ້ອງ. ນີ້ເບິ່ງເປັດເບິ່ງໄກ່ເຂົາເຈົ້າກໍແຜ່ດີຢູ່ພີ່ນ້ອງ. ບ່ອນນີ້ກໍຖືວ່າຊິເປັນບ່ອນທີ່ວ່າເຂົາເຈົ້າເຮັດຮີດ ເມື່ອເວລາກ່ອນເຂົາຈະດຳນາ ເຂົາເຈົ້າກໍຊິໄດ້ຂ້າໄກ່ພີ່ນ້ອງ ຂ້າໄກ່ມາກໍຊິໄດ້ເຮັດຂັນເຮັດຊວຍ ເອົາລອໄຮ່ໄກ່ໂຕມາວາງໄວ້ບ່ອນນີ້ພີ່ນ້ອງ ວາງບ່ອນນີ້ກໍຊິໄດ້ລົມເຈົ້າໄຮ່ເຈົ້າສວນ ລົມຜີລົມ ຕາມຄວາມເຊື່ອເຂົາເຈົ້າຫັ້ນແຫຼະພີ່ນ້ອງ ວ່າໃຫ້ເບິ່ງແຍງເຂົ້າເບິ່ງແຍງນ້ຳໃຫ້ເຂົ້ານີ້ງາມດີເນາະ ບໍ່ໃຫ້ມີພະຍາດ ໃຫ້ໄດ້ຮັບຜົນລະປູກຫຼາຍໆຫັ້ນແຫຼະພີ່ນ້ອງ ຕາມຄຳເວົ້າເຂົາເຈົ້າເນາະ ຕາມຄວາມເຊື່ອເຂົາເຈົ້າ ຊິເປັນບ່ອນຜີໄຮ່ຜີສວນເຂົາເຈົ້າ. ຕາມເບິ່ງວິວມຸມເທິງກໍງາມ ງາມພີ່ນ້ອງເອີຍ. ຍັງບໍ່ເຫັນຕອນທີ່ວ່າເຂົາເຈົ້າດຳໄຮ່ດຳນາພີ່ນ້ອງ. ທົ່ງນາສີຂຽວອົມທົມ ກໍງາມສົມຄວນພີ່ນ້ອງ. ເພາະວ່າສະເພາະເຂດດອຍນີ້ ຜູ້ທີ່ວ່າມີນາຫັ້ນພີ່ນ້ອງ ຊິວ່າເປັນຜູ້ທີ່ວ່າມີຖານະຄ່ອນຂ້າງທີ່ຈະດີໜ້ອຍໜຶ່ງເນາະ. ເພາະວ່າຫຍັງ? ເພາະວ່າເມືອງໄຊສະຖານນີ້ເນາະ ມີນາພຽງແຕ່ວ່າ 4 ຫຼືວ່າ 6 ເປີເຊັນເທົ່ານັ້ນພີ່ນ້ອງ. ພາຍໃນ 100 ເປີເຊັນຫັ້ນນະ ມີພຽງແຕ່ 6 ເປີເຊັນເນາະ. ເພາະວ່າເຂດທົ່ງພຽງຊິເຮັດໄຮ່ເຮັດນານັ້ນ ຊິເຮັດນານັ້ນບໍ່ມີເນາະ. ສະເພາະຜູ້ທີ່ມີນາຫັ້ນຊິອາດເປັນຄົນທີ່ວ່າມີຖານະ ມີເງິນແດ່ໜ້ອຍໜຶ່ງເນາະ. ເພາະວ່າພື້ນທີ່ນາມັນຊິແພງຫຼາຍພີ່ນ້ອງ. ແພງ ລາຄາຟັງບໍ່ໄດ້ ເວົ້າເປັນເງິນບາດພຸ້ນແຫຼະພີ່ນ້ອງ. ນາໄຮ່ໜຶ່ງສອງໄຮ່ ເວົ້າເປັນ 20,000 30,000 ເນາະ. ນີ້ຄືພີ່ນ້ອງເຫັນແຫຼະ ໄປພຸ້ນກໍພູພີ່ນ້ອງເອີຍ ພູອ້ອມໝົດແຫຼະພີ່ນ້ອງ. ນີ້ ເຫຼືອບ່ອນຈະປອກໜ້ອຍດຽວ ຖືວ່າສີ່ເຈົ້າພີ່ນ້ອງ. ບໍລິເວນນີ້ຖືວ່າເປັນສີ່ເຈົ້າ ເຂົາເຈົ້າແບ່ງກັນເນາະ ແບ່ງກັນເຮັດ ແບ່ງກັນຊາວ ປະມານສີ່ເຈົ້າ ຕາມສືບທາງເຂົາເຈົ້າມາເນາະ. ແອ່ງເກິກຊິວະອັນນະ ແອ່ງເກິກງົວ. ໂອ້ ໄປລ້ອມຫົວງົວ ເອີ້ນເຫຼັກຕະປູ. ໂອ້ ເລາະ ເຫຼັກຕະປູ ຍາມນີ້ເລາະນະ. ເຈົ້າຂອງໄຮ່ເຈົ້າຂອງນາຢາກອາຍໆກ້ອງແດ່ໜ້ອຍໜຶ່ງພີ່ນ້ອງເອີຍ. 50 ເປົານີ້ກຸ້ມກິນບໍ່? ກຸ້ມ. ຈັກຄົນຄອບຄົວເຈົ້າ? ຫ້າ. ຫ້າຄົນ. ໂອ້ ມີລູກສາວຈັກຄົນ? ໜຶ່ງຄົນ ເອົາຜົວແລ້ວ. ເອົາຜົວຢູ່ໃສ? ຢູ່ໄທ. ໂອ້ ຜົວຢູ່ໄທພຸ້ນຕິ? ໂອ້ ໄດ້ຈ່າຍເງິນບາດ ໂອ້ ເນາະ. ຜົວຢູ່ໄທ ເວົ້າຄ່າດອກຄ່າດອງກັນຮຽບຮ້ອຍແລ້ວຕິ? ດີ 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 ເອົາຢູ່ໃສກໍດີ ຄະແນນຕາຮັກຕາແພງກັນເນາະ. ບໍ່ວ່າເປັນຄົນລາວຄົນໄທກໍດີພີ່ນ້ອງເອີຍ. ວ່າຕາມສືບຖາມເຂົາເຈົ້າ ໃນຄອບຄົວເຂົາເຈົ້ານີ້ມີທັງໝົດຫ້າຄົນເນາະ ມີລູກສາມແມ່ນບໍ່? ລູກເຂີຍເດ້ ລູກສອງຄົນ ລູກສອງຄົນພີ່ນ້ອງ. ເອົາຜົວຜູ້ໜຶ່ງແລ້ວພີ່ນ້ອງເອີຍ. ແຕ່ວ່າເຂີຍເພິ່ນນີ້ຄົນໄທແມ່ນບໍ່? ເປັນເຂີຍຄົນໄທນີ້ ແມ່ນ ຄົນໄທບ້ານນີ້. ໂອ້ ແຕ່ວ່າໄປເຮັດວຽກຢູ່ໄທເນາະ. ແຕ່ວ່າໄປເຮັດວຽກຢູ່ໄທພີ່ນ້ອງ ໄປທຳງານຢູ່ໄທ ໄປເກັບເງິນເກັບຄຳຢູ່ໄທພຸ້ນແຫຼະພີ່ນ້ອງເອີຍ. ສ່ວນຫຼາຍບ້ານເຮົານີ້ໄດ້ຫໍໄດ້ເຮືອນກໍໄປເຮັດວຽກຢູ່ໄທພຸ້ນແຫຼະມາເນາະ. ໂອ້ ສ່ວນຫຼາຍເຂົາໄປເຮັດຫຍັງຢູ່ໄທນະ? ຢາງ ກຣີດຢາງ. ໂອ້ ກຣີດຢາງໄດ້ເງິນດີ ລາຄາດີເນາະ. ກຣີດຢາງໄດ້ເງິນໄດ້ຄຳດີ ສ່ວນຫຼາຍກໍຊິໄປກຣີດຢາງຫັ້ນໄດ້ເງິນແດ່ເນາະ. ສ່ວນຫຼາຍຢາງ. ຖືວ່າມາໂອ້ມາລົມເພິ່ນບາດໜຶ່ງ ກໍຖືວ່າບ່າວສຸພາບຊິໄດ້ພາກັບແລ້ວພີ່ນ້ອງເອີຍ. ຄ່ອຍຄ່ຳຍາມແລງແລ້ວເນາະ. ສະເພາະມື້ນີ້ກໍຊິປະມານນີ້ແຫຼະພີ່ນ້ອງເອີຍ. ພາພີ່ພານ້ອງມາຊົມບັນຍາກາດ ພາບທຳມະຊາດງາມໆ ຈາກທົ່ງໄຮ່ທົ່ງນາ ຈາກນາຄັນໄດຂອງສາວດອຍເຮົາພີ່ນ້ອງ. ບ່າວສຸພາບຊິໄດ້ຍ່າງຂຶ້ນໄປຫາລົດມັນແຫຼະພີ່ນ້ອງເອີຍ. ເບິ່ງບ່າວສຸພາບຊິໃຫ້ຊົມວິວອີກເທື່ອໜຶ່ງພີ່ນ້ອງ ຊົມພາບມຸມສູງເນາະ. ໂອ້ ທາງຍ່າງຂຶ້ນພີ່ນ້ອງ ຊັນແຮງປານໜ້າຜາກລິງເລີຍພີ່ນ້ອງເອີຍ. ເອີຍ ອັນນີ້ຊິເປັນພາບມຸມສູງເດີພີ່ນ້ອງ. ສ່ວນຄລິບນີ້ກໍຊິຂໍລາພີ່ລານ້ອງໄປພຽງສ່ຳນີ້ເດີ ລາພີ່ລານ້ອງໄປພ້ອມກັບພາບບັນຍາກາດນາຄັນໄດນະພີ່ນ້ອງ. ຄລິບນີ້ຂໍລາພີ່ນ້ອງໄປພຽງສ່ຳນີ້ ຄລິບໜ້າພໍ້ກັນໃໝ່. ຝາກພີ່ນ້ອງເປັນກຳລັງໃຈໃຫ້ບ່າວສຸພາບດ້ວຍເດີ ເພື່ອໃຫ້ບ່າວສຸພາບມີກຳລັງໃຈເຮັດຄລິບຕໍ່ໄປພີ່ນ້ອງ. ຄລິບນີ້ຂໍລາໄປພຽງສ່ຳນີ້ ຄລິບໜ້າພໍ້ກັນໃໝ່ ຂໍຂອບໃຈ.